ຕອນນີ້ກຳລັງກຽມເນື້ອກຽມຕົວ ຊິພາກັນໄປຫຼິ້ນໜອງຫົວໜ້າອ້າຍນີ້ເນາະ ໜອງຜູ້ນີ້ເລີຍເນາະ. ເພິ່ນວ່າປາໂຕລະ 4-5 ໂລຊັ້ນ ເພິ່ນວ່າເນາະ. ລອງໄປເບິ່ງຕົວຈິງເບິ່ງເນາະ. ນຳພາໂດຍຫົວໜ້າເຜົ່າມາເນາະ. ຫົວໜ້າເຜົ່າຕອງເຫຼືອງ ຫົວໜ້າເຜົ່າຕອງເຫຼືອງມາເນາະ. ນີ້ກຳລັງກຽມເນື້ອກຽມຕົວ. ທາງນີ້ກໍນັບເງິນກຽມຊິຊື້ເບຍເນາະ ນີ້ເນາະ. ເພິ່ນວ່າໝົດນີ້ແລ້ວກໍພໍລະ ຊື້ເບຍເນາະ. ກຽມເນື້ອກຽມຕົວລະ. ຕອນນີ້ກໍມາຊື້ເຄື່ອງຊື້ຂອງເນາະ. ເພິ່ນວ່າເບຍເອົາສີ່ຫ້າແກັດພໍແລ້ວ ກິນໜ້ອຍເອົາມື້ນີ້. ນີ້ເອົາເບຍໄປກິນອັນນີ້ເນາະ. ບໍ່ເຫັນເດ້. ຫຼາຍໂພດບໍ່ເນາະ ກິນບໍ່ເບິດບໍ່? ຫ້າແກັດເນາະ. ລອງເບິ່ງວ່າຊິເບິດຫຼືບໍ່ເບິດເນາະມື້ນີ້ ເພາະວ່າກິນເບິດສ່ຳນີ້ລະພໍເນາະ. ຕອນນີ້ກໍຮອດບ່ອນນັດໝາຍແລ້ວເນາະ. ອັນເຈ້ເພິ່ນກຽມນຳກ່ອນໄວ້ລະນີ້. ຕອນນີ້ໃຫ້ຫົວໜ້າມາເອົາເບຍ ເອົາເບຍຢູ່ລົດຫັ້ນຂຶ້ນໄປເນາະ ເນາະ. ຕອນນີ້ເຮົາກໍນັ່ງທາງຫຼັງໄປດຽວນີ້ເນາະ. ກຳລັງຊິອອກເດີນທາງ ບັນດາຜູ້ຍິງຢູ່ໃນພຸ້ນ. ເອົາດັງໂອ້ຍວ່າ ຝົນຕົກລະມ່ວນແລ້ວວ່າ. ຄັນຝົນຕົກນີ້ເຮົາຈະໄດ້ຍ່າງໜີ ໂອ້ ເນາະ. ແຕ່ວ່າລົດນີ້ມີໂຟແລ້ວເນາະ ໜ້ານີ້. ດຽວບັນຍາກາດເປັນແນວໃດ ເຮົາໄປຕິດຕາມນຳກັນເລີຍເນາະ ເບິ່ງສະພາບເສັ້ນທາງນຳກັນເລີຍ. ເປັນໃດໂຊເຟີເຮົາ ທາງເປັນແນວໃດ? ໂຊເຟີລອຍ ແຕ່ທາງຫຍຸ້ງຍາກ ລົດ ທາງຫຍຸ້ງຍາກແມ່ນບໍ່? ລົດກໍບໍ່ລອຍອີກ. ແລ້ວລະຫວ່າງທາງນີ້ກັບທາງອັນໄປຜາປົ່ນ ອັນໃດຍາກງ່າຍກວ່າກັນ? ສູສີກັນ ແຕ່ວ່າທາງນັ້ນມັນມີຄຳເນາະ ຍາກສ່ຳໃດກໍໄດ້ໄປເນາະ. ທາງນີ້ກໍມີເບຍ. ທາງນີ້ກໍມີເບຍ. ລອງເບິ່ງ ຄັນໄປນີ້ໄດ້ ໄດ້ສະບາຍ ບໍ່ແມ່ນລົງນີ້. ຕອນນີ້ແທ້ມາຮອດອັນເຄິ່ງທາງແລ້ວ ຍັງປຶກສາຫາລືກັນວ່າຊິໄປຈຸດໝາຍແນວໃດເນາະ. ດຽວນີ້ຈະໃຫ້ຜູ້ນີ້ນີ້ໄປລັກລົດຊິງນີ້ເນາະ ດຽວນີ້ ແຕ່ບໍ່ຮູ້ວ່າລົດຊິງຫັ້ນຕິດຈັກແນວໃດເນາະ ໃຫ້ເພິ່ນໄປລັກດຽວນີ້ເນາະ. ອໍ ອັນນີ້ກໍແມ່ນໂຊເຟີລົດຊິງຄືກັນ ແຕ່ວ່າແກວ່ງຕິດຈັກບໍ່ແພ້ເນາະ ຊົນລະວົນກັນຢູ່ນີ້ແຫຼະ. ຄືບໍ່ທັນໄດ້ໄປງ່າຍດອກນີ້ ຄົນບໍ່ຫຼາຍ ໄກ່ໂຕດຽວ ມັນຊິພໍກິນບໍ່ນີ້ເນາະ. ອ້າວ ເຂົາຍັງມີເມນູວ່າງ ດູດເອົາ ດູດເອົາ ຍັງມີເມນູຫຼາຍອັນຢູ່ເນາະລະ. ເຂົາກໍຢາກໄປ ແຕ່ເຂົາມາຮອດນີ້ເຂົາບໍ່ກະລົງຍ່າງ. ອັນ ຫຼັງຈາກຂີ່ລົດມານີ້ ໂຊເຟີລົດນີ້ກໍຄິດຍາກໆໜ້ອຍໜຶ່ງເດ້ວ່າຊິກິນເມົາ. ດຽວນີ້ສອງຄົນກຳລັງຊິໄປລັກລົດຊິງມາ. ໃຫ້ມັນງາມ. ເພິ່ນວ່າເມື່ອຍເນາະ ກິນເປັບຊີສາກ່ອນ. ຫຼັງຈາກກິນເປັບຊີແລ້ວຈຶ່ງກິນຍ່ຽວເສືອໃສ່. ມັນຕ້ອງພວກໄມ້ຫັ້ນແຫຼະ. ບໍ່ ທາງນີ້ສະບາຍສ່ຽວ ໄປຕາມ ສັດ ດູຂະໜາດກິນເປັບຊີກໍຍັງງາມ ເຮັດໄດ້. ແຕ່ມັນຕ່ຳນະ ບາງທີມັນ ລະຫວ່າງລໍຖ້າເນາະ ກິນໝາກອັນນີ້ຖ້າ. ຢືມລົດໃຫ້ຈິງເອົາ ເມືອໄວ້ຢູ່ດຽວນີ້ ໝົດນີ້ລະເມືອ. ກໍແບ່ງກັນໄປລະ ຜູ້ລະອັນສອງອັນ. ນີ້ໆ ເອົາໄປອັນໜຶ່ງ. ກິນເບຍຖ້າເຮືອນຈີດຳ ເຮືອນຈີດຳ. ກັບໄປສູ່ຍຸກປີ 2010 ປາຍ 2010 ປາຍ. ຕອນນີ້ເຮົາກໍເດີນທາງມາຮອດຈຸດໝາຍລະ. ໂອ້ ກ່ອນຈະມາຮອດນີ້ເນາະ ນີ້ ໂອ້ ພໍດີເຂົາເຈົ້າກິນຢູ່ນີ້ທ່າລະ. ເອົາດູ ນີ້ເມື່ອກີ້ ນີ້ເຮົາ ນີ້ໃຫ້ແລ້ວເມື່ອກີ້ນີ້ມາ ເລາະຕົ້ນຢາງ ເລາະຕົ້ນຢາງ. ເບິ່ງດູ ມີແຕ່ຄົນນັ້ນເນາະ. ໂອ້ ບໍ່ໄດ້ ໄກໂພດ. ໂອ້ ກໍເດີນທາງຮອດເນາະ ກິນເຫຼົ້າກິນເບຍໄດ້ ເດີນທາງກັບນີ້ຈະເຮັດໄດ້ບຸ. ເປັນໃດ ເດີນທາງມານີ້ເປັນໃດ ໂຊເຟີລົດຊິງເຮົານີ້? ເປັນຫຍັງ ດຶງແລ້ວ ດຶງແລ້ວ ດຶງແລ້ວ. ເຮັດໃດເດີນທາງກັບນີ້ເຮັດໃດ? ຊິວໆ ນີ້ນະ ຊິວໆ ເນາະ. ບໍ່ເມົາບໍ່ກັບມື້ນີ້ ບໍ່ເມົາບໍ່ກັບ. ຄຸ້ມຄ່າມາເນາະ. ຄັນມຶງເມົາ ຜູ້ໃດຂັບລົດໄຖ? ບໍ່ກ້າຂີ່ນຳເມົານີ້. ຂັບໄດ້ຢູ່. ແນະນຳແດ່ແມ່ ນີ້ແມ່ນໄຮ່ໃຜສວນໃຜເນາະ. ອັນນີ້ແມ່ນສວນອາຈານຄຳອາຍ ສວນອາຈານຄຳອາຍເນາະ ກັບເຈ້ໄກ່. ເບິ່ງພາບບັນຍາກາດເນາະ. ອາກາດດີແທ້ດີວ່າ ດີແຕ່ບໍ່ຕາຍ. ໂອ້ ວັນໄຊສົມສຸກກໍມາມື້ນີ້. ວັນໄຊສົມສຸກເນາະ ຫຼືວ່າມອນໄຊລົດຈົກເນາະນີ້ເນາະ. ປັບໝາກສິບເລີຍເນາະ. ພັນລະຍາເມຍເພິ່ນກໍມາເນາະ. ໄກຈັ່ງໃດນະ. ອັນນີ້ມາງານອີ່ຫຍັງອັນນີ້ນີ້? ອັນນີ້ແມ່ນມາງານອັນນ່າ ລ້ຽງຜີໄຮ່ ບໍ່ແມ່ນເຮັດຜີໄຮ່. ລ້ຽງ ງານລ້ຽງຜີໄຮ່ເນາະ. ລ້ຽງ ງານລ້ຽງຜີໄຮ່ເນາະ ບໍ່ແມ່ນງານເຮັດຜີໄຮ່ເນາະ. ມາເດີ ຢູ່ໄຮ່ຢູ່ນາຄືເກົ່ານັ້ນແຫຼະ. ເບິ່ງພາບບັນຍາກາດໄຮ່ນາເພິ່ນເນາະ. ໂອ້ ງາມ ທຳມະຊາດ ຢູ່ໃກ້ກັບຕີນຜາເນາະ ປ່າໄມ້ທຳມະຊາດງາມໆ. ແຕ່ວ່າເສຍຢ່າງດຽວເນາະ ໄກໂພດ. ກ່ອນຈະເດີນທາງມາຮອດນີ້ ໂອ້ ບໍ່ແມ່ນງ່າຍ. ຕໍ່ລົດສາມ ສອງສາມ ແມ່ນ ຕໍ່ລົດສາມເທື່ອເນາະ. ເທື່ອທີໜຶ່ງຂີ່ກະບະມາ ເທື່ອທີສອງມາຂີ່ລົດຊິງເນາະ ເທື່ອທີສາມມາຍ່າງເນາະ ຈົນຈະມາຮອດພີ້. ໂອ້ ບໍ່ແມ່ນຂອງງ່າຍເນາະ. ຫຼັງຈາກກິນເຫຼົ້າກິນເບຍແລ້ວ ແລ້ວກໍຄືຈະແມ່ນຄ້ານໜີແຫຼະເນາະ. ເນາະ ອາຫານການກິນເພິ່ນກໍມີແກງຜັກ ແກງໝີ່ເນາະ ລາມໜູແດ່. ໂອ້ ມີແຕ່ແນວແຊບໆ ມີແຕ່ຂອງກິນທຳມະຊາດເນາະ. ຄິດວ່າເປີດປ່ຽນຕູ້ແມ່ ເອົາຕູ້ມາແຕ່ຫຸ່ນລະ. ໂອ້ ຈອກເຫຼົ້າເນາະ ອັນນີ້ຈອກເຫຼົ້າໄຮ່ ຈອກເຫຼົ້າໄຮ່ເນາະ ອັນນີ້ເນາະ. ເວລາຈະກິນນະ ແມ່ນຕັກເອົາຢູ່ນີ້ເນາະ. ໂອ້ຍ ບໍ່ແມ່ນເນາະ ນີ້ເນາະ ເພິ່ນຈະຕອງເອົາຢູ່ນີ້ເນາະ ແລ້ວກໍກິນເນາະນີ້. ຫຼືວ່າແມ່ນຈອກຕັກນ້ຳຊະນີ້ຫວາ? ຈອກຕັກນ້ຳຊະໄຮ່ນີ້ເນາະ. ອັນນີ້ເຮົາມາຍ່າກິນຊະອັນນີ້. ໜ້ອຍບໍ່ພໍກິນ ລົງກິນໝົດເລີຍ ລົງກິນຮອດຈອກເລີຍບໍ່ໄດ້ເນາະ. ຍຳຈອກເລີຍນະ. ແມ່ນຫຍັງແມ່? ດຽວຊິລອງຊີມອົບໜູກ່ອນເນາະ. ລາມແມ່ນບໍ່? ລາມເນາະ ລາມໜູເນາະ ແມ່ນອົບໜູ. ຄິວຫຍັງ? ດຽວລອງຊີມມັນກ່ອນ. ກິນແລ້ວຫວາ? ກິນຢູ່ເຮືອນແຫຼະ. ຫອມເນາະ. ແຊບໆ ລາບໜູແຊບໆ. ແມ່ໂສ້ຢ່າງດຽວ. ອັນນີ້ເພິ່ນເອົາລາວຄາວແລ້ວອັນນີ້. ເອົາສົ້ມ ແຕ່ຢູ່ເທິງຫັ້ນກໍຍັງ ແລ້ວກໍຫຼາຍ. ມັນກໍເຮັດໜ້າຫຍຸ້ງໜ້ອຍໜຶ່ງ ວ່າເຮັດຄືກິນເຫຼົ້າ ແຕ່ວ່າ ດຽວເພິ່ນຍັງເຫຼົ້າໃຫ້ກິນນະ ລອງກິນຈັກຈອກເບິ່ງກ່ອນ. ເຈົ້າກ່ອນເດີ. ມາຮອດຕ້ອງກິນເຫຼົ້າເນາະ. ກິນລະຫວາ. ໂອ້ ບາດຮອດຄໍເນາະ. ພິລຶກ ພິລຶກ ເຫຼົ້ານະ ລົດຊາດດີ ເຫຼົ້າໜ້າເມືອງເນາະ. ນີ້ເຫຼົ້າໄຮ່ເນາະ ເຈົ້າເນາະ. ຈ້າງຫວາ? ຈ້າງ ກໍບໍ່ເປັນຫຍັງ ພໍໄດ້ຢູ່ ພໍໄດ້ຢູ່ເນາະ. ມາສີດຢາແລ້ວມາ ເຮົາຕື່ນເຕັນ ບໍ່ແມ່ນຈ້າງນ້ຳກ້ອນ. ໃສ່ນ້ຳກ້ອນນີ້ເນາະ. ໂອເຄ ໂອເຄ ໂອເຄຢູ່ເນາະ. ນີ້ເນາະ ເຫຼົ້າອັນນີ້ນີ້ເນາະ ເຫຼົ້າໄຮ່ໂຕນີ້ນີ້ແຫຼະເນາະ ເພິ່ນກິນຊີ້ເນາະ. ໂອ້ ມີສັນຍານເນາະ ຢູ່ພີ້ເນາະ. ຢ່າງໄປບໍ່ທຸກກໍໄປນັ່ງລົດກໍໄດ້ ເນາະ. ເພິ່ນວ່າກິນເຫຼົ້າຕົ້ມແດ່ ກິນເຫຼົ້າໄຮ່ແດ່ເນາະ. ລອງເບິ່ງກ່ອນ ລອງຊີມເບິ່ງກ່ອນ ເຫຼົ້າໄຮ່ນີ້. ກືນຖິ້ມ ບໍ່ຕ້ອງຮອບ ຖິ້ມເອົາ. ກືນຖິ້ມເອົານີ້ ເພິ່ນວ່າກິນບໍ່ໄດ້ກໍຢ່າ ກືນຖິ້ມເອົາ. ແມ່ນ. ອັນນີ້ບໍ່ໃສ່ກໍໄດ້ ບໍ່ໃສ່ ບໍ່ໃສ່ ບໍ່ໃສ່ກໍໄດ້. ໃສ່ມັນປິ່ນ ໃສ່ໃຫ້ມັນປິ່ນກ່ອນ. ເອົາໃສ່ຕົວນີ້ເອົາຊັ້ນ. ມັນຈະຈາງໆ ລະສົ້ມໆ ເນາະ ຈາງໆ ສົ້ມໆ. ເນາະ ຮອດໂມງນີ້ລະໄດ້ກັບແລ້ວເນາະ ໄດ້ກັບປະແລ້ວໄດ໋ນີ້. ຕອນນີ້ກໍກຳລັງເດີນທາງກັບດ້ວຍລົດຊິງເນາະ ມັນວ່າໄປຊ້າບໍ່ໄດ້ ຖ້າໄປຊ້າມັນບໍ່ສົມຊື່ ເພາະວ່າລົດຊິງ ໂຊເຟີສູ້ຕາຍນະ ສຸລິຍາ ສຸລິຍາພາກິນ ສຸລິຍາພາຊິງ.